ເອົ້າ ມື້ນີ້ພີ່ນ້ອງເຂົ້າປ່າແບບເກົ່າເລີຍ. ມື້ນີ້ຊິໄປສືບຕໍ່ໂຕເຮົາເຮັດແຫ້ວໃນມື້ກ່ອນນະ. ມື້ວານນີ້ໄປຫາກິນກໍໄດ້ກະຮອກໂຕໜຶ່ງ, ມື້ນີ້ກໍໄປຜູ້ດຽວເກົ່າພີ່ນ້ອງເອີຍ. ຫຼັງຈາກເຮົາເຮັດພຽດແຫ້ວແລ້ວ ເຮົາຊິມາບອກວິທີເຈຍກະຮອກ ເຈຍກະແຕພີ່ນ້ອງ. ມີພີ່ນ້ອງຖາມມາຫຼາຍໆຄົນເລີຍ ວ່າຢາກຮູ້ວ່າຍາມໃດເຈຍກະແຕ ເຈຍກະຮອກເຂົ້າ. ກໍຊິເປັນອັນຍາມເດືອນ 9 ເດືອນ 10 ເດືອນ 7 ເດືອນ 8 ເລີຍພີ່ນ້ອງ ເຂົ້າດີ. ມື້ນີ້ກໍມາກັບເມຍຄືເກົ່າແຫຼະພີ່ນ້ອງເອີຍ. ນີ້ເດ້ເມຍເຮົາມື້ນີ້ ເຮົາກໍຖືຜ້າໄປມື້ນີ້ ມາກັບເມຍຄືເກົ່າ. ແຕ່ທາງເຮົາຊິໄປນີ້ກໍປ້າພີ່ນ້ອງ ນີ້ໆໆໆ ພຸ້ນລະ ເຮົາກໍມາແຕ່ເທິງພຸ້ນລະ. ໂອ້ ນີ້ ມີຄົນມາຖິ້ມ ບໍ່ແມ່ນເຮົາເວົ້າເອົາພີ່ນ້ອງ. ນີ້ ໂອ້ ນີ້ ນີ້ ເສັ້ນທາງເຮົາໄປກັນ ນີ້ ກໍຄືເວົ້າເດີພີ່ນ້ອງ ຖ້າເຮົາເຫັນເຮົາກໍຊິຈູດຄືວ່າແຫຼະ. ມື້ນີ້ບາງທີກໍພຽດຮອກພຽດແຫ້ວແລ້ວ ຖ້າບໍ່ເມື່ອຍກໍຊິໄປຫາຢູ່ຫາກິນແບບເກົ່າແຫຼະພີ່ນ້ອງ. ຖ້າວ່າເມື່ອຍກໍຊິໄດ້ກັບຄືເກົ່າແຫຼະ ເພາະວ່າການໄປດົງໄປປ່າມັນເມື່ອຍ. ຫຼາຍໆຄົນກໍຖາມມາວ່າ ໂອ້ຍ ທີມງານເກົ່າໄປໃສ ໄປໃສໝົດ ຄືບໍ່ໄປນຳກັນ ໄປດົງໄປປ່າ ຄືໄປຜູ້ດຽວ. ເລື່ອງໄປດົງໄປປ່ານີ້ພີ່ນ້ອງ ເຮົາຊິບອກສູ່ພີ່ນ້ອງຟັງ. ການໄປດົງໄປປ່ານີ້ ເພາະວ່າມັນເມື່ອຍ ເຮົາບໍ່ຢາກຊວນໃຜ ເວົ້າງ່າຍໆຊະ. ຖ້າໃຜສະໝັກໄປກໍຍິນດີຕ້ອນຮັບພີ່ນ້ອງ ເພາະວ່າຄົນເຮົາມັນມັກບໍ່ຄືກັນ ເວົ້າງ່າຍໆຊະ. ເຮົາພັດມັກໃຊ້ຊີວິດຢູ່ປ່າແບບມັນບໍ່ວຸ່ນບໍ່ວາຍ ເວົ້າງ່າຍໆຊະ ແບບໃຈມັກສ່ວນຕົວ ເວົ້າງ່າຍໆຊະ ບໍ່ໃຫ້ວ່າກັນ. ໂອ້ ມື້ນີ້ເຂົ້າປ່ານີ້ເຮົາຊິຈູດຖິ້ມກ່ອນພີ່ນ້ອງ. ຖ້າວ່າເຮົາຈູດນີ້ ຖ້າວ່າເຮົາບໍ່ຈູດນີ້ ມີຄົນມາຊິມາຖິ້ມຕົວອີກນີ້. ນີ້ໆໆ ໂອ້ ນີ້ ໄດ້ບໍ່? ເອົາ ພີ່ນ້ອງ ການຈູດຂີ້ເຫຍື້ອນີ້ ຜູ້ໃດບໍ່ຈູດກໍບໍ່ໃຫ້ວ່າກັນ. ຄືເຮົາເວົ້າແຫຼະ ເສັ້ນທາງເຮົາໄປນີ້ ເຮົາເຫັນເຮົາກໍຈູດ ຖ້າວ່າມີຄົນມາຖິ້ມ ເຮົາກໍບໍ່ໄດ້ຍ້ອງໂຕເຮົາເອງດອກ ເຮົາກໍບໍ່ໄດ້ດີດອກພີ່ນ້ອງເອີຍ ແຕ່ເຮົາເຫັນແລ້ວເຮົາຢາກຈູດ ເວົ້າງ່າຍຊະ. ໂອ້ ຫຼາຍໆຄົນກໍຖາມມາວ່າ ທີມງານເກົ່າຢູ່ຊາຍແດນລາວຫວຽດນາມນີ້ໄປໃສໝົດແລ້ວ? ໂອ້ຍ ພີ່ນ້ອງເອີຍ ແຕ່ລະຄົນກໍມີວຽກມີງານພາຍລາວ ສ່ວນບ່າວສີກໍປູ້ນມາຢູ່ນຳແມ່ເພິ່ນພຸ້ນ ຢູ່ບ້ານເພິ່ນພຸ້ນແຫຼະ ຜູ້ເຂດເມືອງປາກກະດິງພຸ້ນ ເຂດຫຼັກ 2 ຫຼັກ 20. ສ່ວນບ່າວທາດອກທາແດງກໍ ໂອ້ ເພິ່ນມາຢູ່ບ້ານນຳພໍ່ນຳແມ່ເພິ່ນ. ສ່ວນບ່າວຕໍ່ບ່າວຕົ້ນກໍພຸ້ນ ໄປຫາທຳງອກທຳງານຢູ່ໄທໝົດ. ກໍບໍ່ຕິກັນເລີຍພີ່ນ້ອງ ມີເຈີກໍຕ້ອງມີຈາກ. ຈູດ ອັນໜຶ່ງອີກພີ່ນ້ອງ ມີຄົນເວົ້າມາໃສ່ເຮົາວ່າ ໂອ້ ເປັນຫຍັງເຈົ້າໄປດົງໄປປ່າຄືບໍ່ໝານ ເບິ່ງຄົນຜູ້ອື່ນ ບ້ານອື່ນ ໃນພາກອື່ນ ເຂົາໄດ້ໝູໄດ້ຟານ ໄດ້ກວາງໄດ້ແລ່ນ ອັນນັ້ນກໍມັນເປັນການຄວາມເກັ່ງຂອງເຂົາພີ່ນ້ອງ ແຕ່ເຮົາກໍບໍ່ໄດ້ແຂ່ງກັບເຂົາດອກ ເຮົາກໍແຂ່ງກັບຕົວເຮົາເອງ ໄດ້ເຮົາກໍເອົາ ບໍ່ໄດ້ກໍບໍ່ເສຍໃຈພີ່ນ້ອງ. ເພາະວ່າການໄປປ່ານີ້ ສັດຢູ່ປ່ານີ້ເຮົາບໍ່ໄດ້ມັດໄວ້ເດ້ ຖ້າທີມງານອື່ນໄດ້ກໍດີໃຈນຳ ຄືພານເວີນຢູ່ບ້ານນະ ເພິ່ນໄປສາມສີ່ເທື່ອກໍໝູບາງທີຄືນໜຶ່ງສອງໂຕກໍໄດ້ ທີມງານເພິ່ນໄດ້ ກັບທີມງານເກົ່າແຫຼະ ຖ້າວ່າເຮົາບໍ່ເຈັບບໍ່ໄຂ້ ເຮົາເມືອຫາເພິ່ນກໍໄດ້ໄປນຳກັນແບບເກົ່າຫັ້ນແຫຼະ. ຫຼາຍໆຄົນກໍຖາມມາວ່າ ສັ່ງກັນແລ້ວບໍ່ ແຕ່ຈິງມັນບໍ່ແມ່ນ ເພາະວ່າຊ່ວງນີ້ກໍຢູ່ໃກ້ກັນ ເຮົາກໍຢູ່ຊາຍແດນລາວຫວຽດນາມ ສ່ວນເພິ່ນກໍປຸ້ນຢູ່ເຂດເມືອງທ່າວັງທອງ ຫ່າງກັນປະມານ 300 ກວ່າກິໂລນີ້ແຫຼະ ຫຼືວ່າ 300 ຫຼັກຫັ້ນແຫຼະ. ກໍເລີຍຫາໂອກາດດີໆ ຄືເວົ້າເລີຍພີ່ນ້ອງ ຫາໂອກາດດີໆ ເວລາດີໆ ສຸຂະພາບດີໆ ຈັ່ງໄປຫາກັນໄດ້ ວ່າງ່າຍຊະ. ມັນຕ້ອງໄໝ້ ເອົາມືຈັບໂລດ. ເອົ້າ ພີ່ນ້ອງ ຄືເວົ້າແຫຼະ ຄົນຊິຊັງເຮົາ ເຖິງເຮົາຊິເອົາເງິນທຸ່ມເທໃຫ້ເຂົາ ເຂົາກໍຍັງຊັງເຮົາຄືເກົ່າຫັ້ນແຫຼະ ແຕ່ກໍຢ່າມັນ ບໍ່ເປັນຫຍັງ. ຢູ່ຄູ່ມື້ນີ້ກໍມີຄົນມັກ ແລ້ວກໍມີຄົນຊັງ ມີຄົນຮັກ ກໍມີຄົນ ໂອ້ຍ ຫຼາຍໆ ພີ່ນ້ອງເອີຍ. ເຮົາກໍດີໃຈທີ່ເຮັດໃຫ້ເຮົາຮູ້ວ່າມີຄົນຊັງ ມີຄົນແພງ ເຮົາດີໃຈຢູ່. ໄປມື້ນີ້ກໍພຸ້ນລະ ບ່ອນເຮົາຊິຜຽດແຫ້ງພຸ້ນນະ. ພຸ້ນ ພູເທິງພຸ້ນລະ ມາຜຽດແຫ້ງ. ມື້ວານເຮົາໄປເຮັດໂຕບກໍເຂດລົມໝົດລະ ແຕ່ລະຊິແວ່ເລີຍ ເຮົາຊິໄປທາງນັ້ນ ເສັ້ນທາງນັ້ນ ແວ່ເລີຍ. ເຮົາຖາມພວກທີ່ເຂົາຮຽນເກັ່ງນະ ເຂົາຮຽນກ່ຽວກັບດ້ານທຳຄວາມສະອາດ ດ້ານທຳມະຊາດເດີພີ່ນ້ອງ. ເຮົາກໍບໍ່ເກັ່ງປານໃດດອກດ້ານນີ້. ເຂົາວ່າຖ້າມີຂະຫຍະຢູ່ກາງປ່າ ຫຼືວ່າຂີ້ເຫຍື້ອແຫຼະ ຊິເປັນການ ບ່ອນໃດເຫັດເຄີຍອອກ ຖ້າເອົາໄປຖິ້ມໃສ່ແລ້ວບໍ່ອອກເລີຍເຫັດ. ເຮົາກໍໄດ້ຮູ້ນຳເພິ່ນນະ ເຮົາຖາມເພິ່ນຜູ້ຮຽນມາ ຄືວ່າເຮົາກໍບໍ່ໄດ້ຮຽນດອກ ເຮົາຖາມ ເຮົາກໍເລີຍຈູດມັນ. ພຸ້ນ ເມຍກໍຮ້ອນແດດແລ້ວ. ເຮົາໄປເຮັດແຫ້ວໄວ້ນີ້ສະບາຍເດີພີ່ນ້ອງ ເພາະເຮົາຜຽດໄປ ຖ້າວ່າເຮົາໄປຫາຢູ່ຫາກິນແລ້ວເຮົາຢາມເລີຍ ກໍແນ່ ຖືກຫຼືບໍ່ຖືກເຮົາກໍບໍ່ຮູ້ດອກ ແຕ່ເຮົາເຮັດໄປກ່ອນ. ເຮົາໄປຜຽດໃນມື້ກ່ອນ ໄປຕໍ່ອີກມື້ນີ້. ເອົາ ພີ່ນ້ອງ ຫຼັງຈາກເຮົາຂຶ້ນມາຮອດເທິງພູເລີຍ ເຮົາຊິຜຽດແຫ້ວຢູ່ໃນນີ້ແຫຼະ. ກໍເຮົາຊິມາບອກເລີຍວິທີຈຽກກະຮອກ. ຫຼາຍໆຄົນກໍຖາມເຮົາມາວ່າ ເຮົາເຮັດໃຫ້ຟັງໃຫ້ແດ່ ເຮັດໃຫ້ເບິ່ງໃຫ້ແດ່. ເຮົາກໍຊິບອກ ຄືເຮົາເວົ້າເລີຍພີ່ນ້ອງ ຂ່າປ່າແຫຼະ ນີ້ ຊິເປັນຂ່າປ່າແຫຼະ ໃບມັນນີ້ ໃບຄືຂ່າບ້ານແຫຼະ. ນີ້ ອັນນີ້ເຮົາຕັດມາຮຽບຮ້ອຍແລ້ວ ເຮົາຕັດຢູ່ດົງ ຢູ່ກາງດົງໃຫຍ່ ມັນຊິເກີດເປັນບາງບ່ອນເນາະພີ່ນ້ອງເອີຍ. ນີ້ວິທີຈຽກກະຮອກ ຫຼາຍໆຄົນກໍຖາມມາວ່າຈຽກກະຮອກຍາມໃດເຂົ້າດີ ກໍເລີ່ມມັນເດືອນ 6 ເດືອນ 7 ເດືອນ 8 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ກໍເຂົ້າດີກະຮອກ. ແຕ່ວ່າຊ່ວງນີ້ກໍມັນຍັງມີລູກເປັນຫຍັງກໍເຂົ້າຢູ່ ເປັນບາງບ່ອນ ບາງດົງ ບາງພຸ່ມ ເວົ້າງ່າຍຊະ. ຫຼາຍໆຄົນກໍຢາກຮູ້ ຫຼາຍໆຄົນກໍຊິຮູ້ວິທີຕັດຂວັນມັນເດີພີ່ນ້ອງເດີ. ຈຽກກະຮອກ ກະແຕ ກະເລັນ ກະຢູ່ນຳກັນແຫຼະ ຈຽກນີ້. ເຮົາຕັດຂວັນມັນນີ້ ຈາກໃບດຽວໃຫ້ກາຍເປັນສອງອັນນີ້ ເຮົາຕັດນີ້ ຫຼາຍຄົນກໍຊິຮູ້ເນາະ. ນີ້ ມັນເປັນສອງອັນ ເຮົາຕັດ ຕັດຜ່ານຂວັນມັນ ວ່າງ່າຍຊະ. ຖ້າເຮົາຕັດອັນຂວັນມັນນີ້ ເຮົາຕັດໄປນີ້ໄດ້ແລ້ວເລີຍພີ່ນ້ອງ ບໍ່ໄດ້ນີ້. ເຮົາຕັດໄປນີ້ ເຮົາຜ່າຈາກອັນດຽວ ຈາກຂວັນອັນດຽວໃຫ້ມັນແບ່ງກາຍເປັນສອງອັນ ແລ້ວກໍຊິໄດ້. ວິທີເຮົາເອົາອອກກໍຄ່ອຍ ນີ້ ເຮົາຄ່ອຍສັງເກດ ມັນມີຕີວມັນນີ້ ເວົ້າງ່າຍວ່າມີຄົມມັນນີ້ ນີ້ຄົມມັນ ເຮົາກໍຄ່ອຍເນາະ ນີ້ ຄ່ອຍໆເລີຍເດ້. ນີ້ ຖ້າວ່າຜູ້ໃດໃຈມັກກໍຊິເປັນໄວດອກພີ່ນ້ອງນີ້. ຈຽກກະຮອກຍາມນີ້ເຂົ້າດີຢູ່ ນີ້ ນີ້ເຮົາກໍມາທົບ ແລ້ວແຕ່ຖະໜັດ ໃຜຢາກຈັບໄດ້ກໍແລ້ວແຕ່ຖະໜັດອັນນີ້. ເຮົາກໍມາບີບປຶບ ບາດໜຶ່ງນະ. ເຫັນບໍ່ພີ່ນ້ອງ ຍາມນີ້ກະຮອກນີ້ມັນຊິເຂົ້າດີ. ເວລາເຮົາຈຽກກະຮອກ ເຮົານັ່ງປັບພຸ່ມໜຶ່ງ ບາງທີກໍໄວ 5 ວິ 10 ວິກໍແລ້ວ ມັນເປັນນຳກະຮອກຄືກັນພີ່ນ້ອງ. ກະຮອກໂຕໃດມີລູກອ່ອນລູກຫຍັງກໍມັນເຂົ້າໄວຢູ່. ຖ້າຊິເປັນຕົວຜູ້ແລ້ວກໍເຂົ້າຢູ່ແຕ່ເຫິງ ເລື່ອງຕົວຜູ້ ເລື່ອງກະຮອກນີ້ ສ່ວນຫຼາຍເດືອນ 9 ເດືອນ 10 ເຂົາໄປຈຽກນີ້ ເຮົາສັງເກດນາຍພານເຂົາໄປຈຽກນີ້ ມີແຕ່ສ່ວນຫຼາຍເປັນຕົວແມ່ພີ່ນ້ອງ ໄດ້ຫຼາຍກວ່າ. ຈາກໄດ້ 20 ໂຕນີ້ ມານັບເບິ່ງຕົວຜູ້ຢ່າງໃດກໍສອງໂຕ ຫຼື ໂຕໜຶ່ງ ສ່ຳນັ້ນແຫຼະ ຖ້າເຮົາສັງເກດ. ເວລາເຮົາຈຽກກະຮອກນີ້ ເຮົານັ່ງປັບນີ້ ບໍ່ເຫັນຫຍັງ ເວລາບໍ່ເຫັນກະຮອກກໍເຮົາເຮັດແຮງໆໂລດພີ່ນ້ອງ. ປະມານ 5 ວິ ຫຼື 10 ວິ ເຮົາພັງ ບໍ່ໄດ້ເຮັດນຳເລີຍເດ້ ເຫິງໆ ເຮັດອີກ. ເອົາພັງແລ້ວ ບາດນີ້ເວລາກະຮອກເຂົ້າມາ ເວລາກະຮອກເຂົ້າມາແລ້ວ ເຮົາຊິເຮັດແຮງຄືເກົ່າບໍ່ໄດ້. ຖ້າວ່າເປັນກະຮອກໂຕແມ່ ຫຼືວ່າຍາມນີ້ ມັນເຂົ້າມາ ມັນຊິຕອບເຮົາ ປຸກ ປຸກ ອຽດ ມັນຕອບຄືເຮົາເຮັດນີ້ແຫຼະ. ໂຕນັ້ນໄວຂະໜາດໂຕນັ້ນ. ເວລາມັນເຂົ້າມາ ໂອ້ ເຮົາເຫັນກະໂຕມັນຕອບແລ້ວເນາະ ປຸກ ເຮົາເຫັນແລ້ວກະໂຕມັນ ເຮົາກໍຄ່ອຍແລ້ວບັດນີ້ ຈາກແຮງກາຍເປັນຄ່ອຍ. ເຮົາລໍ້ມັນເຂົ້າມາໃກ້ໆ ປະມານວາໜຶ່ງກໍໄດ້ພີ່ນ້ອງ ຖ້າວ່າເປັນຍາມເຊົ້າໆ. ອັນນີ້ເຮົາເຮັດດັງ ເວລາກັນກະຮອກເຂົ້າມາຄ່ອຍໆ. ເຮົາລໍ້ມັນວ່າງ່າຍໆຊະ. ສັງເກດກະຮອກໂຕໃດມັນບໍ່ລັກນີ້ ສັງເກດຫາງມັນ ເວລາເຮົາເຮັດ ກຶບ ກຶບ ຫາງມັນຕີງ ໂຕນັ້ນເຂົ້າໄວທີ່ສຸດ. ຫຼາຍໆຄົນກໍຖາມມາວ່າ ຈຽກກະຮອກນີ້ຈັກໂມງຫາຈັກໂມງ? ແຕ່ເຊົ້າແຮ່ງດີພີ່ນ້ອງ ຈຽກແຕ່ເຊົ້າໆ. ຟັງງ່າຍໆຊະ ຕອນມັນຮ້ອງ ໂປະ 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 ກະຮອກຕື່ນ ຈຽກໂລດຕອນນັ້ນ ແຮ່ງເຂົ້າດີ. ຈຽກປະມານຮອດ 11 ໂມງແລ້ວພັກຜ່ອນ ຢຸດ ເພາະວ່າກະຮອກ 11 12 ໂມງມັນຊິນອນຄືກັນ ຄືກັນກັບຄົນເຮົາແຫຼະ ຫາກິນແລ້ວພັກຜ່ອນ ເຂົ້ານອນຫ້ອງນອນຮັງ 2 ໂມງ 1 ໂມງ 2 ໂມງ ອອກຫາກິນຄືເກົ່າແຫຼະ ກໍເລາະຈຽກອີກ ເລາະໝົດມື້ກໍໄດ້ ເລື່ອງຈຽກກະຮອກນີ້ ເລື່ອງຈຽກກະຮອກນີ້ ອາກາດເຫງົາໆ ຝົນຕົກນີ້ໆ ໂອ້ຍ ສຸດຍອດພີ່ນ້ອງເອີຍ ເລື່ອງຈຽກກະຮອກນີ້. ເປັນກະແຕກະເລັນຄືກັນ ກະເລັນກະແຕກໍຄືກັນແຫຼະພີ່ນ້ອງເອີຍ. ສັງເກດປາກ ນີ້ມັນຊິເຂົ້າດີພີ່ນ້ອງ ຍາມນີ້ ເລື່ອງຕໍ່ກະຮອກນີ້ເຂົ້າດີ. ຖ້າວ່າຕໍ່ຜູ້ສາວນ້ອຍຕ້ອງມີເງິນ. ອັນນີ້ກໍບອກໃຫ້ຮູ້ ກໍຫຼາຍອັນຫຼາຍແນວ ຕໍ່ໄກ່ ຕໍ່ລີງ ຕໍ່ພານ ຕໍ່ຫຍັງ ເຮົາກໍເຮັດໄດ້ຢູ່ພີ່ນ້ອງ ແຕ່ເຮົາກໍບໍ່ເກັ່ງເນາະ. ສັງເກດຕົ້ນມັນນີ້ເນາະ ຖ້າເຮົາຕັດເອົາໃນນີ້ ເຮົາຖືໄປໃສ່ຖົງກໍໄດ້ນີ້. ຖ້າເຮົາຕັດແບບນີ້ບໍ່ໄດ້ເດ້ພີ່ນ້ອງເດີ ນີ້ເຮົາຕັດອັນນີ້ ວ່າຫຍັງ ມັນຊິຕ່າງກັນກັບຕົວເຮົາຕັດເດີ ນີ້ໆ. ຖ້າວ່າເຮົາຕັດນີ້ໆ ທຳມະດາເຮົາບອກຈາກຂວັນມັນນີ້ ອັນໜຶ່ງເປັນອັນ ເປັນສອງອັນແລ້ວໄດ້. ຖ້າວ່າເຮົາມາຜ່າຕັດອັນນີ້ ມັນບໍ່ໄດ້ເດ້. ນີ້ໆໆໆ ນີ້ ໝົດສິດເລີຍພີ່ນ້ອງ ບໍ່ມີເລີຍຕີມັນ. ນີ້ເຫັນບໍ່? ເຮົາຕ້ອງຮຽນຮູ້ໄປນຳກັນເລີຍພີ່ນ້ອງ ເຮົາກໍບໍ່ໄດ້ເກັ່ງດອກ. ເຫັນບໍ່? ບໍ່ມີເລີຍ ແລ້ວເລີຍນີ້. ຖ້າວ່າເຮົາຕັດອັນຈັງຫວະມັນນີ້ ເຮົາເອົາອອກມັນກໍເຫັນໂລດ ຕີມັນ ເອົາອອກມັນກໍເຫັນໂລດ. ເດ້ ມັນຊິ ນີ້ຕີມັນ ຖ້າວ່າຕີມັນຫັກແລ້ວກໍແລ້ວເດ້. ເລື່ອງຈຽກຄືເຮົາເວົ້າແຫຼະພີ່ນ້ອງ ເວົ້າຄືນແຫຼະ ການຈັບຖະໜັດໃຜຖະໜັດມັນ ວ່າງ່າຍຊະ ເຮົາພັດຖະໜັດແນວນີ້ ຈະຢາກໄດ້ກວ້າງໄດ້ອັນໃດກໍແລ້ວແຕ່ ນີ້ ຢາກໄດ້ແຄບໆກໍໄດ້. ນີ້ເວລາລໍ້ມັນ ເວລາກວ້າງໆອອກກໍເຮັດແຮງໆ. ເວລາລໍ້ມັນມາກໍເຮົາຫຍັບເຂົ້າອີກ ມືເຮົາຫຍັບໆເຂົ້າ. ປາກເຮົາຕ້ອງມີນຳ. ແຕ່ກໍຊ່ວງຍາມນີ້ກໍຈຽກຢູ່ພີ່ນ້ອງ ຈຽກເອົາພໍຢູ່ພໍກິນນຳໂຕສອງໂຕແລ້ວກໍແລ້ວ ບໍ່ເຖິງຂັ້ນເອົາຫຼາຍດອກ ເອົາຫຼາຍຢ່າມັນດັບ. ຖ້າວ່າເປັນອັນລີງກໍ ແລ້ວກໍສັ່ນກົກໄມ້ນຳ ຮັບປະກັນພີ່ນ້ອງ ຖ້າລີງນີ້ 100% ເລີຍ. ເອົ້າ ພີ່ນ້ອງຫຼາຍໆຄົນກໍຄືຊິເຂົ້າໃຈແຫຼະເນາະ ເປັນຄ່າປ່າຄ່າໂຄມຫັ້ນແຫຼະ. ລອງເບິ່ງພີ່ນ້ອງ ຖ້າວ່າບ່ອນໃດເຮົາບໍ່ເຄີຍຈຽກ ບໍ່ເຄີຍຫຍັງ ມັນເຂົ້າໄວໆ ກະຮອກນີ້. ສັງເກດຕົວໃດຕອບປຸກ ປຸກ ປຸກ ມີຜົນໄດ້ 100% ຕົວນັ້ນ. ອີງຕາມເດີພີ່ນ້ອງເດີ ອີງຕາມເດີ. ຖ້າຜູ້ໃດຢາກຕັດເອົາແຕ່ດົງແຕ່ປ່າ ເມືອຢູ່ເຮືອນ ຕັດເອົາແລ້ວໃສ່ກະຕຸກນ້ຳ ແລ້ວແຊ່ນ້ຳໄວ້ພີ່ນ້ອງ ໃຊ້ໄດ້ປະມານ 3-4 ມື້. ຖ້າຜູ້ໃດຈຽກເກັ່ງ ອັນໜຶ່ງນີ້ກໍໄດ້ກະຮອກຈັກໄດ້ໂຕເດ້ພີ່ນ້ອງ ອັນດຽວນີ້. ເຮົາກໍບໍ່ໄດ້ປາດອກພີ່ນ້ອງ ບາງທີຢູ່ລຸ່ມເຈີອັນ ມັນຊິໄປອັນພຽດແຮວກ່ອນພີ່ນ້ອງ. ບັດນີ້ຫຼາຍໆຄົນກໍຄືຊິຮູ້ແຫຼະ ຖ້າຜູ້ໃດຢາກຮູ້ຕົວໃດຕົວໃດກໍຖາມມາເດີພີ່ນ້ອງ. ຕົວໃດເຮົາຮູ້ເຮົາກໍຊິບອກ ຕົວໃດບໍ່ຮູ້ກໍບໍ່ວ່າກັນ ຕົວໃດເຮົາຮູ້ເຮົາກໍຊິພະຍາຍາມບອກໃຫ້ໄດ້. ແຕ່ເຮົາກໍຫາກິນບໍ່ເກັ່ງເນາະ ແຕ່ວ່າໃຈມັກດົງມັກປ່າມັກທຳມະຊາດ ກໍເລີຍຮ້ອງວ່າພານເຕີງ ວ່າງ່າຍໆ. ເຮົາບອກວິທີຈຽກກະຮອກ ຫຼາຍໆຄົນກໍຊິຮູ້ດອກພີ່ນ້ອງ ຫຼາຍໆຄົນກໍບໍ່ທັນຮູ້. ບັດນີ້ ເລື່ອງຈຽກກະຮອກ ເຮົາກໍພໍໄດ້ຢູ່ ຈຽກພານ ຈຽກລີງ ຈຽກໄກ່ປ່ານີ້ ຕໍ່ລີງ ຕໍ່ໄກ່ປ່າ ຕໍ່ພານ ຕໍ່ຫຍັງກໍພໍໄດ້ຢູ່ພີ່ນ້ອງ. ຄັນວ່າຕໍ່ຜູ້ສາວນ້ອຍຄືເວົ້າແຫຼະ ຕ້ອງມີເງິນ ຖ້າຜູ້ໃດມີເງິນແຫຼະ ລອງຕໍ່ເບິ່ງພີ່ນ້ອງ ຜູ້ສາວນ້ອຍນີ້ເຂົ້າໄວຂະໜາດ. ຫຼາຍໆຄົນກໍຖາມມາວ່າໃຫ້ເຮົານີ້ ຢາກໃຫ້ເບິ່ງກັນຕົ້ນໃບຫູກວາງນະ ມັນຊິເປັນຈັ່ງໃດນີ້ເດ້ ນີ້ ມັນກໍມີຕົ້ນນ້ອຍຕົ້ນໃຫຍ່ເດ້ ນີ້ເດ້ ນີ້ສັງເກດໃບຖີ່ໆ ນີ້ ນີ້ຍອດເພິ່ນ ສາມາດກິນກັບອັນລາບໄດ້ ກັບກ້ອຍກັບລາບໄດ້ ໃບເພິ່ນອ່ອນໆ ໃບຕົວອ່ອນນີ້ເດ້ ນີ້ພີ່ນ້ອງ ໃບຫູກວາງ ນີ້ຄ້າຍໆໃບ ຄ້າຍໆຫູກວາງເນາະ ໝູ່ຮານເວົ້າຮ້ອງວ່າໃບຫູກວາງ ນີ້ ມັນຊິຖີ່ໆລົງ. ຖ້າວ່າເຮົາເອົາອັນຮາກນີ້ພີ່ນ້ອງ ເຮົາເອົາຮາກ ເອົາໃບ ຮາກ ແກ່ນ ໃບ ລວມໝົດ ແລ້ວກໍໂຕໄປນະ ວ່າງ່າຍ ຂຸດເອົາໝົດນີ້ ເຮົາຂຸດເອົາໝົດ ທັງຮາກ ທັງແກ່ນ ທັງໃບນີ້ ໄປຕາກແຫ້ງ ຕາກມັນແຫ້ງໆ ຈັ່ງມາຕົ້ມກິນ. ຜູ້ເຖົ້າເພິ່ນເວົ້າ ບູຮານເພິ່ນເວົ້າວ່າ ບຳລຸງຄໍບໍ ບຳລຸງເອັນບໍ ເພິ່ນນີ້ ເຫັນບໍ່ ມັນຊິກວາງ ມັນຊິຢູ່ຫົວພູຫົວຜາ ມັນຊິບືນ ມັນຊິແລ່ນຫັນແຮງ ວ່າງ່າຍຊະ. ອັນນີ້ກໍລອງເບິ່ງພີ່ນ້ອງ ນີ້ໆ ໄອ້ຫົວກວາງ ນີ້ ກົກມັນນີ້ ຄັນເຮົາບໍ່ມີຫີນ ອັນ ຫຸກຂີ້ໄຄ ກໍເຮົາຕັດເປັນຂອບເປັນຂອບ ເປັນຖູຂີ້ໄຄອອກດີພີ່ນ້ອງ. ນີ້ກົກອັນນີ້ສຸດຍອດເລີຍນີ້ ເວົ້າຄວາມຈິງເດ້ນີ້ ນີ້ໆ ນີ້ ນີ້ ໃບມັນກໍອ່ອນໆ ນີ້ ກິນກັບລາບກໍໄດ້. ດຽວພີ່ນ້ອງ ເຮົາຊິພຽດລັດແຮວເຮົາ ໂຕເກົ່າເຮົາແຫຼະ ໝ່ອງນີ້ແຫຼະ ໂຕນັ້ນເຮົາພຽດຢູ່ລຸ່ມແລ້ວ ເຮົາຊິພຽດແຕ່ພີ້ໄປອີກບາດນີ້. ໂອ້ຍ ພີ່ນ້ອງ ເຮົາກໍພຽດໄດ້ຫຼາຍເຕີບແລ້ວ ນີ້ເຫັນບໍ່ ເຮົາຕັດແຕ່ກົກແຄມເນາະ ໂອ້ ຫຼາຍເຕີບ ເຮົາຈົ່ງເປັນປ່ອງເປັນປ່ອງໄວ້ ໂອ້ ສຸດເລີຍ ປຸ້ນ ຫຼາຍເຕີບແລ້ວນະ. ໂຕເຮົາພຽດມາກ່ອນ ຢູ່ພຸ້ນ ພໍດີເຮົາພຽດໄປເຈີກັນເລີຍ ໄປຄົບກັນເລີຍ ງ່າຍຊະ. ເຮົາຈົ່ງເປັນປ່ອງເປັນປ່ອງໄວ້ນີ້ ເຮົາພຽດລົງພຸ້ນ. ແຖວນີ້ງູຫຼາຍ ເຂົາເວົ້າ ເຂົາໄປໄຮ່ໄປສວນ ມັນຂວາງທາງຕະຫຼອດ ງູຈົງອາງໂຕບັກໃຫຍ່ບັກໃຫຍ່ ເຂົາເວົ້າ. ດຽວເຮົາຊິເຮັດລອງເບິ່ງ ແຕ່ແຮວເຮົາເຮັດນີ້ກໍຄືວ່າແຫຼະ ບໍ່ໃຫ້ຂ້າມເດ້ພີ່ນ້ອງເອີຍ. ຄັນຢູ່ ຢູ່ແຕ່ເບື້ອງນີ້ ບໍ່ແມ່ນວ່າຂ້າມໄປພຸ້ນ ບໍ່ແມ່ນເດ້. ຄັນຢາກໄປກໍໄປອັນຕາມປ່ອງນີ້ໄດ້. ອັນນັ້ນມັນເວົ້າເລື່ອງຄວາມເຊື່ອຖືຂອງໃຜລາວ ແຕ່ວ່າຄັນໄປກໍບໍ່ເປັນຫຍັງດອກ ເວົ້າໄວ້. ໂອ້ຍ ພຽດລົງຕໍ່ລົງປຸ້ນ. ມື້ນີ້ຍັງບໍ່ໄດ້ໄປຫາກິນຫຍັງດອກພີ່ນ້ອງ ເພາະວ່າມີແຕ່ພຽດຢ່າງດຽວມື້ນີ້. ໃຫ້ມັນແລ້ວໄດ້ 2 ຫຼື 3 ມື້ແລ້ວຊິມາເຮັດເລີຍບັດນີ້ ເພາະວ່າຊ່ວງນີ້ຊ່ວງໜ້າຝົນແລ້ວ ສັດມັນອອກ. ນົກຫຼາຍ ມັນໄຂ່ໝົດພີ່ນ້ອງ ນົກກາງເຂນຍາມນີ້ໄຂ່ໝົດ ນົກຫຍັງກໍໄດ້ໄຂ່ ມີລູກ ໂຕມີລູກແດ່ ໂຕໄຂ່ແດ່ ປົນກັນ. ສັງເກດຍຸງພີ່ນ້ອງ ຍາມຝົນນີ້ເອີຍ ຍຸງນີ້ອັນຕະລາຍທີ່ສຸດນີ້ ເຕັມໝົດທີ່. ນົກນີ້ມັນຮ້ອງ ເຮົາບໍ່ໄດ້ຕີມັນກໍໄດ້ພີ່ນ້ອງ ແບບບີບເອົາກໍໄດ້ນີ້ ເຕັມໝົດ. ເອີຍ ບໍ່ໄດ້ປົບງ່າຍ ໂອ້ຍ ຕີກໍບໍ່ປົບ ຈົນແຫ້ງ. ເຮົາພຽດອີກໜ້ອຍໜຶ່ງ ເຮົາຊິຄ່ອຍເລາະກັບເລີຍ ເຮົາເວົ້າແລ້ວນ້ຳກິນ. ຖືໜ້ອຍໂພດ. ໄປລົມ. ເອົາຕົງໄປປອງ ໄປປອງ ປອງ ບ່ອນທີ່ເປັນແລ່ນເປັນງູ ຄັນເຮົາໝານກໍໄດ້ພີ່ນ້ອງເອີຍ ແທນ ຈະໄດ້ປະກົບແຄບ ພຸ້ນແຫຼະພີ່ນ້ອງ ຟັງເບິ່ງມັນຕາຍພຸ້ນ ອັນນັ້ນ ເບິ່ງພົດໄມ້ນີ້ ເຮົາຈະຊິມາເຮັດ ເຮົາມາພຽດກ່ອນ ອີກສອງສາມມື້ເຮົາມາພຽດ ຈັ່ງຊິເຮັດ. ໄປ ກັບມື້ໜ້າມາໃໝ່ກ່ອນ ນ້ຳກິນກໍໝົດລະ.